ສະບາຍດີນາງຈອຍ ເຮັດອີ່ສັງຢູ່? ເຮົາຂຶ້ນມາແຕ່ດຳນາ. ບໍ່ໄດ້ພັກບໍ່? ຫາກໍພັກນະ. ຄືໄປດຳຄູ່ມື້ຄູ່ເວັນແທ້ ບໍ່ເມື່ອຍບໍ່? ເມື່ອຍຫາກມີເງິນໃຊ້ກໍໄປຫັ້ນແຫຼະ. ອ້າວ ຢ້ານວ່າເມື່ອຍ ຢ້ານວ່າພັກຜ່ອນ ຢ້ານວ່າອອກອັນນັ້ນແຫຼະ ຢ້ານວ່າເມື່ອຍ ບໍ່ມີເຫື່ອມີແຮງ ຄືບໍ່ນອນພັກ? ໂຢ ພັກມັນກໍບໍ່ມີເງິນໃຊ້ຫັ້ນແຫຼະເນາະ. ກໍມີ ບໍ່ມີກໍກິນອາຫານການກິນ ຂ້ອຍເອົາໄປໃຫ້ຖ້າກໍໄດ້ ຄັນວ່າເມື່ອຍ ຢ້ານວ່າເຈົ້າເມື່ອຍ. ບໍ່ໄດ້ເມື່ອຍບໍ່ວະ? ບໍ່. ຖ່າຍຄລິບຢູ່ເດີນີ້ເດີ ຖ່າຍຄລິບຢູ່ FC ຄິດຮອດ ກໍເລີຍໂທມາຖາມຂ່າວໆ. ໂດຍ ເຫັນໂທມາຕອນເມື່ອວານ ຂ້ອຍບໍ່ໄດ້ອັດຄລິບ ແຕ່ໂທມາຫຼິ້ນນຳຂ້ອຍຄືນນີ້ ວ່າຊິອັດສຽງລົງໃນຊ່ອງຢູທູບ ເພາະວ່າຊິສົ່ງໃຫ້ເອື້ອຍສາລາເບິ່ງ ເພາະວ່າມັນບໍ່ມີສຽງທີ່ລົມກັນເມື່ອຄືນ ກໍເລີຍງົງເລີຍວ່າ ເອົ້າ ມັນບໍ່ແມ່ນໂທລະສັບແບບອິນເຕີເນັດ ກໍເລີຍອັນບໍ່ມີສຽງນະ ເຮົາໂທເບີນະ. ມື້ນັ້ນວ່າເອື້ອຍສາລາໂທມາວ່າໃຫ້ຊື້ກະໂຕກກະເຕັນໄປໃຫ້ພ້ອມ ກະໂຕກ ຊື້ແຟັບສະບູຢາສີຟັນ ຊື້ສະໄລ ຊື້ອີ່ຫຍັງກໍ ນ້ຳຢາລ້າງຫ້ອງນ້ຳ ຫຍັງຕ່າງໆ ເພາະວ່າມີ FC ຝາກເງິນມາໃຫ້ ກະເອື້ອຍກໍຊື້ໄປ ແລ້ວກະຈົດລາຍລະອຽດໃຫ້ເພິ່ນເບິ່ງ ເງິນກະລວມທັງເບິດນະ ຊື້ໄປແຕ່ລະເທື່ອ ແຕ່ລະເທື່ອມີຫຍັງແດ່ ເຮົາກໍຊື້ໄປ ແລ້ວກໍຈົດໃຫ້ເພິ່ນເບິ່ງຫັ້ນນະ. ແລ້ວກໍຊື້ຊີ້ນແຫ້ງ ຄືເຈົ້າເວົ້າຫັ້ນແຫຼະ ນົມຫຍັງແລ້ວບອກຂ້ອຍ ຂ້ອຍລືມແລ້ວເດ້ ນົມກາມີບໍ? ກາມີ ກາມີ ຊິມາສົ່ງມື້ນີ້ບໍ່ນີ້? ບໍ່ແລ້ວ ວານນີ້ຝົນຕົກນະ ພັງມື້ອື່ນ ມື້ນີ້ຝົນຕົກເບິດມື້ ມັນກະຄ່ຳແລ້ວ ບໍ່ໄດ້ໄປດອກມື້ນີ້ ມື້ອື່ນພຸ້ນແຫຼະ. FC ຄືຊິຄິດຮອດແລ້ວແຫຼະ ບໍ່ເຫັນຄລິບນາງຈອຍວ່າກັບປ້າແອວ່າ ແຕ່ວ່າເຮົາກໍຄິດຮອດຄືກັນເນາະ ຄິດຮອດ FC ຜູ້ເພິ່ນຕິດຕາມ ກໍຂອບບຸນຂອບຄຸນທີ່ເພິ່ນໃຫ້ກຳລັງໃຈນ້ອງຈອຍມາວ່າສູ້ໆ ວ່າມີ FC ຄອມເມັນມາວ່ານ້ອງຈອຍຕ້ອງສູ້ກັບມັນໃຫ້ໄດ້ ໃຫ້ຜ່ານໄປໃຫ້ໄດ້. ຫຼາຍໆຄົນກໍຄອມເມັນມາໄດ໋ ເຂົາຈະເຫັນເຈົ້າປ່ຽນແປງໄປໃນທາງທີ່ດີຂຶ້ນ ເຂົາຄອມເມັນໃຫ້ກຳລັງໃຈຫຼາຍຈັ່ງຊີ້ນະ. ບໍ່ ແຕ່ເຕັງກໍເຕັງຊິວ່າຢ້ານໂຕເມື່ອຍ ໄປດຳນາຢ້ານວ່າໂຕເມື່ອຍ ຢ້ານວ່າໂຕອອກອັນນັ້ນ ຢ້ານມັນເມື່ອຍແຫຼະ ມັນຄືບໍ່ນອນພັກຜ່ອນຢູ່ຫວາ? ເອີ ເມື່ອຍຈົນຊິລົ້ມຫັ້ນນະ. ກໍນອນ ແມ່ຕ້ອງສູ້ແລ້ວ ຕ້ອງເຮັດວຽກ ບໍ່ເຮັດວຽກກໍບໍ່ມີເງິນໃຊ້ແດ່. ເອົາເງິນໃຊ້ກໍໄປຊື້ຫຍັງກະດອກກະເດຍ ຄືວ່າຂອງກິນກໍຍັງໆຢູ່. ບໍ່ແລ້ວ ຂອງກິນກໍຍັງຫັ້ນແຫຼະ ແຕ່ກໍໃຊ້ສ່ວນໂຕຫັ້ນແຫຼະເນາະ. ມາຫຍັງສ່ວນໂຕ ບໍ່ແມ່ນຍັງໄປຫາລັກກິນອີກບໍ່? ບໍ່ນາ ກໍໂຮມໄວ້ ໂຮມ ຫາໄວ້ ຫານີ້ແຫຼະ ບາງເທື່ອມັນ ເງິນເຂົາສຳອອກຂອກສຳອອກໂຄມ ເງິນເກັບບ້ານການເມືອງກໍຫາໄວ້ແນວນີ້ແຫຼະ. ເສຍຢູ່ຊະບໍ? ໂອ້ ກໍເສຍຫັ້ນແຫຼະ ນີ້ກໍນີ້ ຄົນຕາຍນີ້. ເສຍເງິນ ເສຍວຽກບ້ານການເມືອງ ເສຍເບິດທຸກສິ່ງທຸກຢ່າງຫັ້ນແຫຼະ. ປະກັນໄພເນາະ ປະກັນໄພເນາະ. ນີ້ກໍມື້ນີ້ກໍຕາຍນີ້. ຫຼັກ 27 ຕາຍ. ເອີ ເຂົາເກັບເທົ່າໃດເງິນປະກັນໄພນະ? 30,000 ກີບບໍ? ປະມານ 50 ບາດເນາະ. ເອີ ມ້ຽນແລ້ວບໍ່? ສ່ວນອັນນ່າ ກະສອບກະຊາມ ອັນ ຂ້ອຍບອກໃຫ້ມ້ຽນວ່າ ໂຕໃດກະຊາມມາໄວ້ ໄວ້ຊັກເຄື່ອງກວາດໄວ້ ທັງໃຫ້ມັນເປັນລະບຽບຮຽບຮ້ອຍ ອັດບໍ່ໃຫ້ຍຸງມາໄຂ່ມາຫຍັງໃສ່ຫະ. ໂຕເກົ່າເກັບຖິ້ມນຳ ເອື້ອຍບອກໃຫ້ເກັບແລ້ວບໍ່? ເກັບແລ້ວ ເກັບແລ້ວ ເກັບໄວ້ແລ້ວນະ ເຮົາຊິເອົາໄວ້ປູກຜັກ. ໄວ້ປູກຜັກ. ເອີ ໂຕເກົ່າ. FC ໂອ້ ກໍອັນເພິ່ນວ່າ ເວົ້າກັບ FC ຢູ່ວ່າ ນ້ອງຈອຍໂທມາຫຼິ້ນນຳຂ້ອຍສອງມື້ ຂ້ອຍຕົກໃຈເບິດວ່າ ກະຄິດວ່າລາວກິນຢາຜິດຊອງ ລາວໂທມາຫຼິ້ນນຳຂ້ອຍ ຖາມວ່າ ເອີ ກຶມກິນເຂົ້າແລງແລ້ວບໍ່? ໂອ້ ສະມາຈົບແທ້ວ່າ ນາງຈອຍໂທມາຫາສາວກຶມ ໂທມາຖາມໄຖ່ສາວກຶມວ່າ ເອີ ຈະເລີຍວ່າ ເອົ້າ ລາວກໍຄິດດີຢູ່ເດ້ນີ້ວ່າ ໂທຖາມໄຖ່ຫ່ວງໃຍກັນເວີຍ. ໂຍ ກໍຄິດຮອດແລ້ວເນາະ ບໍ່ເຫັນຫຼາຍມື້ແລ້ວ ບໍ່ເຫັນເປັນອາທິດແລ້ວບໍ? ໃສ ໄປວານມື້ຊືນນີ້ ເວົ້າໄປ. ແມ່ນຊັ້ນ ເອົາ ວານມື້ຊືນນີ້ເຮົາບໍ່ໄດ້ເຫັນເດ້ ວານມື້ຊືນ. ເອີ ເຈົ້າໄປດຳນາ. ໄດ້ຍິນແຕ່ອີ່ແມ່ເວົ້າ. ທີແລກ ເຮົາບໍ່ເຫັນເຈົ້າເປັນອາທິດແລ້ວ. ເອີ ເພາະເຮົາໄປດຳນາ. ເອີ ໄປດຳນາເນາະ. ວານນີ້ຂ້ອຍມາແຕ່ສະຫວັນ ຂ້ອຍວ່າຊິແວ່ຊື້ອັນແຟັບສະບູ ຢາສີຟັນ ຢາສະຜົມໄປໃຫ້ເຈົ້າວ່າ ລົດ ໂອ້ ຝົນຕົກແຮງ ກໍເລີຍກາຍມາຫຼັກ 26 ຝົນຕົກແຮງ ພໍຝົນຕົກແຮງເດ້ຈອຍ ນ້ຳ ເອົ້າ ຫຼຸດແລ້ວ. ເງິນເບິດບໍ່ຈັກພີ່ນ້ອງເອີຍ. ຄືວ່າເງິນສາວກຶ້ມກໍເຕີມຢູ່ນະ. ຝົນຕົກບັກແຮງ ວານນີ້ກໍເລີຍບໍ່ໄດ້ຊື້ມາໃຫ້ລາວ ແຕ່ກໍຄິດຮອດລາວຢູ່. ຫວັງວ່າລາວຊິປ່ຽນແປງໄປທາງທີ່ດີຂຶ້ນເນາະພີ່ນ້ອງເນາະ. ສົງໄສແບັດລາວເບິດບໍ່ຈັກ ບໍ່ໄດ້ສາກແບັດຫຼາຍມື້ພີ່ນ້ອງ. ມື້ນີ້ຊື້ ຂໍອະໄພ ເບີທີ່ທ່ານໂທຫາຍັງບໍ່ສາມາດຕິດຕໍ່ໄດ້ໃນຂະນະ ສົງໄສແບັດລາວໝົດ. ມື້ອື່ນນີ້ກໍຊິຊື້ອັນພວກອີຫຍັງເກາະ ແນວກິນ ຊີ້ນແຫ້ງ ປາທູໄປຝາກລາວ ເງິນຜູ້ໃຫຍ່ເອົາໃຫ້ ແລ້ວກະແນວຢູ່ແນວກິນເນາະ ເຄື່ອງແບບໝໍ້ແຫ່ແຕກກະໂປະ ແນວໃຊ້ແນວຫຍັງ. ໂອ້ ພີ່ນ້ອງຢ່າຕົກໃຈນະ ໜ້າສົດມາກເລີຍ. ໂອ້ ຮັບບໍ່ໄດ້ ຮັບໜ້າເຈົ້າຂອງບໍ່ໄດ້. ສາວກຶ້ມກໍຊິຊື້ແບບອາຫານການກິນເນາະພີ່ນ້ອງ ແລ້ວກໍຊື້ປາທູ ຊື້ຊີ້ນແຫ້ງຕອກໃຫຍ່ໄປໃຫ້ລາວຢາກ ແລ້ວກໍຊື້ພວກເຂົ້າໜົມ ພວກນົມເນາະ ເພື່ອໄປບຳລຸງນາງຈອຍ ເພາະວ່າບາງເທື່ອລາວກໍອາດຈະຫິວ ແລ້ວກໍລາວກໍຊິແບບວ່າໂຫຍ ເພາະລາວອອກສິ່ງເສບຕິດນະພີ່ນ້ອງ ເຮັດແບບວ່າ ສາວກຶ້ມກໍເປັນຫ່ວງລາວເນາະ ກໍເລີຍຢາກໃຫ້ລາວກິນແບບ ໃຫ້ລາວກິນແບບມີວິຕາມິນບຳລຸງຮ່າງກາຍນະພີ່ນ້ອງນະ. ຢ່າຕົກໃຈເດີພີ່ນ້ອງ ຫົວຫຍອງ ກຳລັງວ່າຊິອອກກຳລັງກາຍ ແຕ່ວ່າໂທຫຼິ້ນນາງຈອຍກ່ອນເນາະ ເພາະວ່າອັນນີ້ລາວໂທມາສອງເທື່ອ ລາວໂທມາສອງເທື່ອ ບັດນີ້ກໍເລີຍແບບກໍງົງຢູ່ວ່າ ເອົ້າ ລາວເປັນຫຍັງລາວຄືໂທມາ ກໍຄິດຢູ່ວ່າລາວເປັນຫຍັງເນາະ. ຖາມໄປຖາມມາລາວກໍບອກວ່າລາວຄິດຮອດສາວກຶ້ມ ລາວວ່າໂທມາຖາມວ່າກິນເຂົ້າຫຼືຍັງ ລາວວ່າ ໂອ້ຍ ວ່າລາວກໍປ່ຽນເນາະ ລາວກໍແບບຮູ້ຈັກຄວາມເວົ້າຫັ້ນນະ. ມື້ອື່ນກໍວ່າຊິໄປສັ່ງແຮ່ສັ່ງຊາຍເບິ່ງກ່ອນ ຄັນຝົນມັນເຊົາຕົກກໍຊິໄປສັ່ງພີ່ນ້ອງ. ເທິງຟ້າຫາກະສະຫວ່າງນີ້ ເປັນຈັ່ງໃດບຸນີ້ ເບິ່ງກ່ອນ ໂທຫາລາວອີກກ່ອນລະ ຄືແບບຢາກເຮັດມັນແລ້ວເນາະ ກັບທີ່ວ່າຮົ້ວເຮືອນ ແລ້ວກໍມີອີຫຍັງເກາະ ຮົ້ວເຮືອນ ແລ້ວກໍເຮັດທຸກຢ່າງທີ່ເຮົາເວົ້າກັບລາວຫັ້ນແຫຼະ ສັນຍາໄວ້ກໍຈະເຮັດໃຫ້ມັນແລ້ວ ແລ້ວກໍໄປທາງອື່ນຕໍ່ເນາະ ພີ່ນ້ອງເນາະ. ບໍ່ພຽງໃດເລີຍ ຕິດແລ້ວ. ຮັລໂຫຼ. ມັນເປັນຫຍັງຈອຍ? ສັນຍານຂາດນະ. ຂ້ອຍກໍວ່າ ຢູ່ດີໆກໍວາງໄປ. ແມ່ນ ໂທໄປກໍບໍ່ຕິດ ຍັງວ່າຢູ່ ແຖວໆນັ້ນມັນຫຼຸບເນາະ ສັນຍານບໍ່ຄ່ອຍມີເນາະ. ອັນເອື້ອຍສາລາໃຫ້ຊື້ກະໂຕກກິນເຂົ້າ ໄປໃສ່ກະໂຕກໃຫ້ເຈົ້າ ກະໂຕກເຫຼັກຕີນ ກະໂຕກເຫຼັກມີຕີນນັ້ນເດ ເຮືອນເຈົ້າມີບໍ່? ບໍ່ມີ ມີແຕ່ກະໂຕກຢາງ. ຂ້ອຍຊື້ກະໂຕກເຫຼັກໄປໃຫ້ລາວບໍ່ ຊື້ກະໂຕກເຫຼັກ ເງິນຜູ້ໃຫຍ່ອັນຝາກມານະ ຊື້ກະໂຕກເຫຼັກ ຊື້ຫັ້ນແຫຼະ ຊື້ແນວຢູ່ແນວກິນ ຊື້ພວກອີຫຍັງເກາະ ພວກປາພວກຊີ້ນນັ້ນແຫຼະ ແລ້ວກໍຊື້ນົມຊື້ຂະໜົມໃຫ້ເຈົ້າຫັ້ນແຫຼະ ເຈົ້າໄປກິນບຳລຸງ ເພື່ອວ່າມັນກໍຢ້ານມັນໂຫຍມັນຫຍັງຫັ້ນນະ ຢ້ານມັນຢາກກິນຈຸກກິນຈິກ ມັນກໍຊິເຮັດໃຫ້ດີຂຶ້ນ. ເຮົາກໍຢາກ ແຕ່ນັ້ນກໍເພາະຊິໂພງໄວ້ແຫຼະ ກິນແຕ່ມາມ່ານີ້. ອ້າວ ກໍດີແລ້ວ ກິນມາມ່າໃສ່ໄຂ່ມັນຊິເປັນ ເຈັບກະເພາະ ເຈັບກະເພາະ ກິນຄູ່ມື້ຄູ່ມື້ ເຊົ້າແລງ. ເຈົ້າກໍປ່ຽນ ເຈົ້າທອດໄຂ່ຕົ້ມໄຂ່ກິນໄດ້ນາງ ນ້ຳມັນກໍມີ. ບໍ່ແມ່ນບໍ່? ນ້ຳມັນນັ້ນ ທອດໄຂ່ຕົ້ມໄຂ່ຖ້າ ມື້ອື່ນກໍໄປ ອົດເອົາ ມື້ອື່ນຊິໄປຢາມດອກ ມື້ອື່ນນະ ຍິນບໍ່? ໂດຍ. ແລະສົມມຸດວ່າຄັນແນມມື້ໃດອັນຊ່າງເຂົາໄປເຮັດຮົ້ວ ເຈົ້າກໍຢຸດກ່ອນ ໄປດຳນາ ບໍ່ຟ້າວດຳ ຕ້ອງເບິ່ງເຂົາເຮັດຮົ້ວເຮັດຮາວ ຈັບຊ່ອຍເພິ່ນເຮັດ ເທພື້ນເທຫຍັງຫັ້ນແຫຼະ ໃຫ້ມັນລຽບຮ້ອຍ ມື້ໜ້າຈຶ່ງໄປຫັ້ນນະ. ປະມານນັ້ນ. ດຽວອັນ ຂ້ອຍຊິເບິ່ງແຕ່ມື້ອື່ນໄປກ່ອນ ຖ້າຝົນບໍ່ຕົກກໍຊິໄປຫາດອກ. ແລ້ວກຳລັງໂທຫານາງແອງຢູ່ວ່າຊິຊື້ເສົາຊື້ຫຍັງຢູ່ບ່ອນໃດເບິ່ງ. ຫຼັກ 26 ເຂົາມີບໍ່ ເຈົ້າຂາຍເສົາຫຼັກຮົ້ວນະ? ມີ ອຶດຫຍັງເດ ຫຼັກ 26 ມີ ຮ້ານໄອ້ເງິນນີ້. ຮ້ານໄອ້ລາວເງິນນີ້ ໝ່ອງເທເສົາເຮືອນນີ້ ມີທັງເສົາ ເຈົ້າກໍສັ່ງເຂົາໃຫ້ເທເສົາອັນນັ້ນໄວ້ໃຫ້ເຈົ້າ ມາສັ່ງໄວ້ໂລດ ເຂົາກໍເທໃຫ້ເສົາຮົ້ວຫັ້ນ. ເອີ ຂ້ອຍຍັງບໍ່ໄດ້ສັ່ງເດ້ຫະ. ຖ້າສັ່ງໄວ້ແລ້ວເຂົາເທໃຫ້ ຈະໃຊ້ຈັກເສົາຈັກເສົາ ເຈົ້າກໍສັ່ງໄວ້ ແລ້ວລາຄາເທົ່າໃດເຈົ້າກໍສັ່ງໄວ້ແບບນີ້ຫັ້ນນະ. ອັນນະ ໄມ້ເດ້ ໄມ້ 48 ເດ້ ສັງກະສີກໍຊື້ຢູ່ຫັ້ນມີຂາຍບໍ່? ໄມ້ 48 ສັງກະສີມີແຕ່ເຊໂນພຸ້ນແຫຼະ. ດຽວເຂົາເຈົ້າໃສ່ແກ່ໃສ່ລົດໄຖໄປຊັ້ນເນາະ. ໂດຍ ໂດຍ ໂດຍ. ຄືຊິເຊົາແຫຼະ ຝົນຕົກ ຄືຊິເບິດແຫຼະຝົນມື້ນີ້ເນາະ ມີຢູ່ບໍ່ວະ? ຄືສີລົມໆ ໂດຍ ຟັງເບິ່ງ ໂດຍ ເທື່ອກັບມື້ອື່ນເດີ ຊິໄປເດີ ຟັງເບິ່ງກ່ອນ. ໂດຍ ໂດຍ. ຊິເອົາຂອງກິນໄປໃຫ້ກັບກະໂຕກກະເຕັນນັ້ນແຫຼະ ກະຊິໄປສັ່ງເສົາເລີຍມື້ອື່ນນັ້ນແຫຼະ. ໂອເຄ ໂອເຄ ອ່ະ ສະບາຍດີ ສູ້ໆ ເປັນກຳລັງໃຈໃຫ້. ໂດຍ ໂດຍ ສະບາຍດີ ສະບາຍດີ. ໂອ້ຍເນາະ ເມື່ອຍເດ້. ເມື່ອຍເດ້. ຈັກເວົ້າພຽງ ໂອ້ຍ. ຂອບໃຈເດີທີ່ໂທມາຫາ.